ສະບາຍດີພໍ່ແມ່ພີ່ນ້ອງຄົນລາວເຮົາທຸກໆຄົນເດີ. ຂ້າພະເຈົ້າຊື່ແຂກ ຫຼືວ່າຂ້ອຍຊື່ແຂກ ເປັນຄົນລາວຢູ່ປະເທດອາເມລິກາ. ກ່ອນອື່ນຂໍອວຍພອນປີໃໝ່ສາກ່ອນເນາະ. ຂໍໃຫ້ມີໂຊກມີລາບປີໃໝ່ນີ້, ປາດຖະໜາສິ່ງໃດ ຢາກໄດ້ຫຍັງກໍຂໍໃຫ້ໄດ້ດັ່ງຄວາມມັກຄວາມປາດຖະໜາ, ແລ້ວກໍຂໍໃຫ້ມີອາຍຸໝັ້ນຂວັນຍືນ, ມີສຸຂະພາບດີ, ປາສະຈາກໂລກໄພໄຂ້ເຈັບເນາະ. ມື້ນີ້ຂ້ອຍຈະມາເວົ້າກ່ຽວກັບການສັ່ງສອນ ຫຼືວ່າວິທີການສັ່ງສອນຂອງຜູ້ທີ່ເປັນຜູ້ໃຫຍ່, ໝາຍເຖິງຜູ້ທີ່ເປັນພໍ່ເປັນແມ່ ເປັນປ້າເປັນລຸງ ຜູ້ທີ່ອາຍຸແກ່ກວ່າເຮົາເນາະ ຫຼືວ່າຜູ້ທີ່ຜູ້ໃຫຍ່ວ່າຊັ້ນຊະ ວ່າມັນເປັນແນວໃດ, ມີຄວາມບົກຜ່ອງ ມີຄວາມບໍ່ບົກຜ່ອງແນວໃດວ່າຊັ້ນຊະເນາະ. ແຕ່ກ່ອນຈະເຂົ້າເຖິງເນື້ອເລື່ອງ ຂໍອະທິບາຍໜ້ອຍໜຶ່ງວ່າ ຄວາມຄິດຄວາມເຫັນ ຄວາມເຂົ້າໃຈ ຫຼືວ່າເລື່ອງທີ່ຈະມາເວົ້ານີ້ເອົາມາແຕ່ໃສວ່າຊັ້ນຊະເນາະ. ຂ້ອຍກໍເຄີຍເວົ້າມາກ່ອນແລ້ວ ອັນແນວນີ້ນີ້ນະ, ແຕ່ວ່າຢາກຈະອະທິບາຍອີກ ຫຼືວ່າເວົ້າໃຫ້ມັນແຈ່ມແຈ້ງເນາະ. ອັນແມ່ນຄວາມຄິດ ຫຼືວ່າຄວາມເຂົ້າໃຈ ມັນເປັນຄວາມເຂົ້າໃຈ ຫຼືເປັນຄວາມຄິດຂອງຂ້ອຍເອງນີ້ແຫຼະ. ຂ້ອຍໄດ້ຄວາມເຂົ້າໃຈ ຫຼືວ່າຄວາມຄິດແນວນີ້ນີ້ມາແຕ່ ສ່ວນຫຼາຍມັນມາຈາກຄວາມບໍ່ຮູ້ຂອງຂ້ອຍ ຫຼືວ່າຄວາມຜິດພາດຢູ່ໃນຊີວິດຂອງຂ້ອຍ ເຮັດໃຫ້ຂ້ອຍມີບົດຮຽນ ແລ້ວກໍມີຄວາມເຂົ້າໃຈ. ແຕ່ວ່າບົດຮຽນ ຫຼືວ່າຄວາມເຂົ້າໃຈທີ່ຂ້ອຍໄດ້ມາຈາກປະສົບການຂອງຂ້ອຍນີ້ນະ, ປະສົບການຊີວິດຂອງຂ້ອຍນີ້ ມັນອາດຈະບໍ່ຖືກກໍໄດ້, ເປັນຄວາມເຂົ້າໃຈບໍ່ຖືກກໍໄດ້, ເປັນໄປໄດ້. ອັນນັ້ນຂໍໃຫ້ຜູ້ທີ່ເບິ່ງ ຜູ້ທີ່ຟັງນັ້ນ ເອົາໄປພິຈາລະນາເອົາເອງວ່າມັນດີບໍ່ ຫຼືມັນບໍ່ດີ, ມັນຖືກ ຫຼືມັນບໍ່ຖືກ ວ່າຊັ້ນຊະເນາະ. ແລ້ວເຫດຜົນທີ່ວ່າເອົາເລື່ອງແນວນີ້ນີ້ນະ ມາເວົ້າໃຫ້ກັນຟັງວ່າຊັ້ນຊະ ກໍແມ່ນກໍຍ້ອນມາຈາກແບບວ່າເຮົາກໍແມ່ນຄົນລາວເນາະ, ຮູ້ຫຍັງ ເຂົ້າໃຈຫຍັງກໍຢາກມາເວົ້າ ມາແບ່ງປັນວ່າຊັ້ນ ໃຫ້ກັນຟັງ, ມາໃຫ້ພີ່ໃຫ້ນ້ອງເຮົາຟັງເນາະ ເພື່ອວ່າຈະໄດ້ ກໍຍ້ອນມີຄວາມຫວັງດີຫັ້ນແຫຼະ ເວົ້າງ່າຍໆຊະ. ເພາະວ່າບໍ່ຢາກໃຫ້ຜູ້ທີ່ມາກ່ອນ ຫຼືວ່າມານຳຫຼັງທີ່ຍັງບໍ່ຮູ້ຫັ້ນນະ, ບໍ່ຢາກໃຫ້ໄປເຮັດແນວມັນທີ່ວ່າມັນນຳພາຊີວິດໄປໃນທາງທີ່ມັນບໍ່ຖືກຫັ້ນນະ, ແລ້ວມັນເຮັດໃຫ້ມັນເສຍເວລາວ່າຊັ້ນຊະ, ແລ້ວກໍມີຜົນສະທ້ອນທີ່ມັນບໍ່ຄ່ອຍດີປານໃດວ່າຊັ້ນຊະເນາະ, ເຮັດໃຫ້ເສຍເວລາ ແລ້ວກໍເຮັດໃຫ້ຊີວິດລຳບາກວ່າຊັ້ນຊະ. ຈຶ່ງເອົາເລື່ອງແນວນີ້ມາເວົ້າ, ຫວັງວ່າມັນຈະມີປະໂຫຍດເນາະ. ໂອເຄ ເວົ້າເຖິງເລື່ອງເລີຍບັດນີ້. ຂ້ອຍເຊື່ອວ່າວິທີການສັ່ງສອນຂອງເຮົານີ້ນະ ຂອງຜູ້ໃຫຍ່ ສ່ວນຂ້ອຍໝາຍເຖິງຜູ້ເປັນລະດັບຜູ້ນຳ ເປັນຜູ້ໃດກໍຕາມແຫຼະ ຜູ້ໃຫຍ່ວ່າຊັ້ນຊະ ຂອງບ້ານຂອງເມືອງຫັ້ນນະ ກໍນັບຕັ້ງແຕ່ຜູ້ເປັນພໍ່ເປັນແມ່ພຸ້ນແຫຼະໄປ ກໍຄືວ່າມັນມີຂໍ້ບົກຜ່ອງ ມັນມີຄວາມບົກຜ່ອງ. ບັດນີ້ເຮົາໄປເບິ່ງແນວທີ່ເຮົາ ວິທີການສັ່ງສອນທີ່ເຮົາເຄີຍໄດ້ຍິນມາວ່າຊັ້ນຊະເນາະ ຕັ້ງແຕ່ເຮົາເກີດມາ. ສ່ວນຫຼາຍນີ້ເຮົາ ສິ່ງທີ່ມັນມີນີ້ນະ ຢູ່ໃນຄວາມສັ່ງສອນ ຫຼືວ່າໃນວິທີການສັ່ງສອນຂອງເຮົາ ມັນຈະເປັນແນວນີ້. ເຮົາຈະເນັ້ນເລື່ອງທີ່ວ່າ ເລື່ອງກ່ຽວກັບ ຕົວຢ່າງ ເຊັ່ນຕົວຢ່າງກໍເລື່ອງຢ້ານເສຍໜ້າເສຍຕາ, ສອນລູກສອນຫຼານໃຫ້ເປັນຄົນບອກນອນສອນງ່າຍ ສະບອກວ່າແນວນີ້ບໍ? ຟັງຖ້ອຍໃຫ້ຄວາມວ່າຊັ້ນ, ຢ່າໄປຖຽງ ຢ່າໄປພໍ່ຖຽງແມ່ຊະ, ເປັນລູກເວົ້າງ່າຍໆ ຟັງງ່າຍໆ ແລ້ວກໍສອນໃຫ້ເປັນຄົນມັກຈຽມຄົນ. ອັນນີ້ແມ່ນຕົວຢ່າງນ້ອຍໆທີ່ຂ້ອຍພໍຄິດເຫັນ ຫຼືວ່າພໍມອງເຫັນວ່າຊັ້ນຊະ. ມັນກໍຈະມີແນວອື່ນ ມີຫຼາຍແນວຢູ່ ທີ່ຂ້ອຍບໍ່ສາມາດເອົາມາ ຄິດບໍ່ອອກວ່າຊັ້ນຊະ ວ່າແນວນັ້ນຊະ. ອັນເຮົາຢາກເນັ້ນໄປທາງແນວນັ້ນ. ມັນກໍມີ ເປັນຄົນຈຽມເນື້ອຈຽມຕົວ ມັນກໍມີຂໍ້ດີແລ້ວມັນກໍມີຂໍ້ເສຍ ແຕ່ມັນມີຂໍ້ເສຍກໍຫຼາຍຄືກັນ. ຂໍ້ດີກໍມີຢູ່ ແຕ່ວ່າຈະບໍ່ຂໍໄປອະທິບາຍວ່າຊັ້ນຊະ ໃຫ້ພວກເຈົ້າຄິດເອົາເອງເນາະ. ສິ່ງທີ່ເຮົາບໍ່ມັກສອນນີ້ນະ ການສັ່ງສອນ ຫຼື ວິທີການສັ່ງສອນທີ່ເຮົາບໍ່ເນັ້ນນີ້ນະ ທີ່ເຮົາບໍ່ຄ່ອຍມີ ບໍ່ຄ່ອຍໄດ້ຍິນ ແມ່ນ ຈະໃຫ້ຕົວຢ່າງເນາະ ກໍຄືແບບວ່າ ບໍ່ຄ່ອຍໄດ້ຍິນວ່າ ສອນລູກສອນຫຼານວ່າເຮັດແນວໃດຊີວິດນີ້ຈຶ່ງຈະມີຄວາມສຳເລັດ, ເຮັດແນວໃດໜ້າທີ່ການງານຈຶ່ງຈະມີຄວາມສຳເລັດ, ເຮັດແນວໃດຈຶ່ງຈະເປັນນັກຮຽນທີ່ເກັ່ງ ມີຄວາມສຳເລັດໃນການເປັນນັກຮຽນ. ວິທີທີ່ຈະໃຫ້ມັນສຳເລັດຫັ້ນນະ ບໍ່ຄ່ອຍໄດ້ບອກກັນ ບໍ່ຄ່ອຍມີແນວນີ້ນີ້ນະ. ອັນນີ້ແມ່ນຄວາມເຫັນຂອງຂ້ອຍ ຜູ້ອື່ນອາດຈະບໍ່ຄິດວ່າແນວນັ້ນ ອໍ ບໍ່ແມ່ນຕິ ເຈົ້າເວົ້າບໍ່ຖືກ ວ່າແນວນີ້ ອາດຈະມີຄົນເວົ້າແບບນັ້ນວ່າຊັ້ນຊະເນາະ. ແຕ່ຂ້ອຍຄິດວ່າສິ່ງທີ່ຂ້ອຍເວົ້າມານີ້ມັນຖືກ. ເປັນຫຍັງຂ້ອຍຈຶ່ງເຊື່ອແບບນີ້? ເປັນຫຍັງຂ້ອຍຈຶ່ງເວົ້າແບບນີ້? ຂ້ອຍເວົ້າແບບນີ້ເພາະວ່າ ໜຶ່ງ ຂ້ອຍໄປເບິ່ງທີ່ຜົນຂອງມັນ ຜົນຂອງມັນ. ສອງມາ ຂ້ອຍໄປເບິ່ງທີ່ປະສົບມາຈາກຕົວເອງຂ້ອຍນີ້ແຫຼະ. ເພາະຂ້ອຍຄິດວ່າສິ່ງທີ່ວ່າມາຈາກຕົວເອງຂ້ອຍນະ ຂ້ອຍຄິດວ່າມັນເປັນແນວນີ້. ຂ້ອຍກັບຄົນລາວຜູ້ອື່ນໆ ຫຼາຍໆຄົນ ຄົນອື່ນໆຫັ້ນນະ ຄ້າຍໆວ່າໄດ້ຮັບຄວາມສັ່ງສອນ ຫຼື ວິທີການສັ່ງສອນມາຈາກໂຮງຮຽນດຽວກັນ ເອີ້ນວ່າແນວນັ້ນຊະ ມາຈາກບ່ອນດຽວກັນ. ສະນັ້ນໝາຍຄວາມວ່າຄວາມເຂົ້າໃຈຂອງຂ້ອຍກັບຄວາມເຂົ້າໃຈຂອງຄົນລາວຜູ້ອື່ນໆນະ ກໍ ຫຼືວ່າວິທີການຄິດ ວິທີການອ່ານນັ້ນ ມັນຈະຄ້າຍໆກັນ. ສະນັ້ນເຮົາຈຶ່ງສັງເກດເຫັນໄດ້ວ່າປະເທດລາວທົ່ວເໜືອຕະຫຼອດໃຕ້ນະ ມັນບໍ່ມີຄວາມແຕກຕ່າງກັນປານໃດ ວິທີການຄິດ ວິທີການອ່ານວ່າຊັ້ນຊະ. ທີ່ວ່າທາງເໜືອຈະເລີນກວ່າທາງໃຕ້ ທາງໃຕ້ຈະເລີນກວ່າທາງເໜືອ ທາງກາງ ຫຍັງນີ້ ມັນທໍ່ໆກັນໄປໝົດ. ໝາຍເຖິງວ່າຄວາມຄິດ ຄວາມອ່ານ ວິທີຄວາມຄິດຄວາມອ່ານມັນຄ້າຍໆກັນ ມັນຈຶ່ງວ່າທໍ່ໆກັນນະ. ບັດນີ້ກັບໄປເບິ່ງແບບວ່າ ອັນວ່າ ວ່າແນວໃດ ວ່າໄປເບິ່ງວ່າ ຂ້ອຍວ່າແມ່ນ ໜຶ່ງ ຂ້ອຍເບິ່ງທີ່ຜົນຫັ້ນນະ ຜົນມັນເປັນແນວໃດ? ປະເທດລາວເປັນປະເທດທີ່ວ່າ ດ້ອຍພັດທະນາແມ່ນບໍ່? ຜູ້ໃດກໍຮູ້ ຄືຊິຮູ້ນີ້. ບາງຄົນອາດຈະບໍ່ຄິດວ່າແນວນັ້ນ ອາດຈະວ່າ ໂອ້ ປະເທດລາວນີ້ຈະເລີນ ມີແຕ່ຄົນເກັ່ງໆ ມີແຕ່ຄົນມີຄວາມຄິດຖືກຕ້ອງ ຄວາມຄິດດີໆ ວ່າຊັ້ນຊະ. ແຕ່ຂ້ອຍຄິດວ່າມັນບໍ່ແມ່ນແນວນັ້ນ. ຜົນມັນກໍແບບວ່າ ໜຶ່ງ ແມ່ນປະເທດລາວນີ້ເປັນປະເທດທີ່ວ່າດ້ອຍພັດທະນາທາງດ້ານວັດຖຸ ແລ້ວກໍທາງດ້ານວິທີຄວາມຄິດ ເນື້ອໃນຂອງຄວາມຄິດວ່າຊັ້ນຊະ ຫຼັກການຂອງຄວາມຄິດບໍ່ຄ່ອຍສູງ ບໍ່ຄ່ອຍຈະເລີນທາງເລື່ອງແນວນີ້ວ່າຊັ້ນຊະ. ມັນເປັນແນວນີ້ນີ້ນະ ຜົນມັນເປັນແນວນີ້ ມັນມີເຫດທີ່ໃຫ້ມັນມາແນວນີ້ໄດ໋ ມັນຕາມມາຈາກເຫດ ເຫດນັ້ນກໍແມ່ນການກະທຳ ການກະທຳມັນຕ້ອງມີຂໍ້ຜິດພາດຢູ່ບ່ອນໃດບ່ອນໜຶ່ງ ມັນຈຶ່ງເຮັດໃຫ້ມີຜົນທີ່ວ່າບໍ່ໄດ້ເລື່ອງ ຫຼືວ່າຜົນທີ່ວ່າມັນບໍ່ກ້າວໜ້ານະ ຜົນແບບທີ່ວ່າເຮົາບໍ່ຢາກໄດ້ວ່າຊັ້ນຊະ ມັນບໍ່ຈະເລີນຫັ້ນແຫຼະ. ແລ້ວບັດນີ້ ກ່ອນການກະທຳຫັ້ນອີກຫັ້ນນະ ເບື້ອງຫຼັງຂອງການກະທຳຫັ້ນນະ ມັນມີການກະທຳຫັ້ນຕາມມາຈາກແບບວ່າເຫດໂຕເບື້ອງຫຼັງຂອງມັນຫັ້ນອີກ. ເຫດຂອງເບື້ອງຫຼັງຂອງການກະທຳນັ້ນແມ່ນຄວາມຄິດ. ຄວາມຄິດນີ້ມາກ່ອນການກະທຳ. ຄັນຖ້າຫາກຄວາມຄິດດີ ການກະທຳກໍຈະດີ ຜົນກໍຈະດີ. ຄັນຖ້າຫາກຄວາມຄິດບໍ່ຖືກຕ້ອງ ຄວາມຄິດບໍ່ດີ ການກະທຳກໍບໍ່ຖືກຕ້ອງ ກໍບໍ່ດີ ແລ້ວກໍບໍ່ມີເຫດຜົນ ແລ້ວກໍຜົນຂອງມັນກໍບໍ່ຖືກຕ້ອງ ບໍ່ດີ ແລ້ວກໍບໍ່ມີເຫດຜົນ. ບັດນີ້ມັນສະວ່າມີເຫດທີ່ວ່າຢູ່ເບື້ອງຫຼັງຂອງຄວາມຄິດຊະອີກ ນັ້ນແມ່ນການສັ່ງສອນ ວິທີການສັ່ງສອນ. ເພາະວ່າການສັ່ງສອນນີ້ນະ ມັນຈະມີຜົນສະທ້ອນ ມັນຈະມີເປັນແຮງທີ່ມາຜັກດັນວ່າເຈົ້າຊິຄິດແບບໃດວ່ານີ້ ມັນຢູ່ທີ່ການສັ່ງສອນຄືກັນ. ເປັນສັ່ງສອນແຫຼະ ເປັນໂຕເພື່ອຢູ່ຮາກໆຂອງມັນ ຢູ່ເບື້ອງຫຼັງຂອງມັນທີ່ສຸດເລີຍ. ໝາຍຄວາມວ່າການສັ່ງສອນມັນຕ້ອງມີຂໍ້ຜິດພາດຢູ່ບ່ອນໃດບ່ອນໜຶ່ງ. ເວົ້າແນວນີ້ນີ້ ເຫດຜົນທີ່ວ່າປະເທດລາວບໍ່ຈະເລີນນີ້ ມັນບໍ່ແມ່ນແຕ່ວ່າມາຈາກການສັ່ງສອນຢ່າງດຽວດອກ, ແຕ່ການສັ່ງສອນນີ້ເປັນເຫດຜົນໃຫຍ່. ເລື່ອງແນວອື່ນ ຕົວຢ່າງກໍຄືເລື່ອງລະບົບການປົກຄອງ, ລະບອບການປົກຄອງ, ວິທີການປົກຄອງ ມັນມີສ່ວນແນ່ນອນ. ອັນນີ້ລະບອບພວກຄອມມິວນິດນີ້ມີສ່ວນແນ່ນອນ, ແຕ່ວ່າຂ້ອຍມັນບໍ່ແມ່ນນັກການເມືອງ, ບໍ່ຮູ້ປານໃດກ່ຽວກັບເລື່ອງແນວນັ້ນ. ຈະປ່ອຍໃຫ້ຜູ້ທີ່ເຂົາຮູ້ຫັ້ນນະ ກ່ຽວກັບເລື່ອງແນວນັ້ນນັ້ນ ເປັນຜູ້ມາອະທິບາຍວ່າຊັ້ນຊະ. ຂ້ອຍຈະປ່ອຍໃຫ້ພວກທີ່ເຂົາເຈົ້າຮູ້, ຂ້ອຍຈະເວົ້າແນວເລື່ອງທີ່ຂ້ອຍພໍຮູ້ໄດ້ ເພາະວ່າຂ້ອຍຮູ້ໄດ້ ເພາະວ່າຂ້ອຍເປັນຜູ້ນຳພາຊີວິດຂອງຂ້ອຍ, ຂ້ອຍຮູ້ວ່າຂ້ອຍເຮັດຖືກຢູ່ບ່ອນໃດ, ຂ້ອຍເຮັດຜິດຢູ່ບ່ອນໃດ. ສະນັ້ນຂ້ອຍຈຶ່ງສາມາດເວົ້າແນວເລື່ອງແນວນີ້ໄດ້. ເລື່ອງແນວອື່ນນັ້ນໃຫ້ຜູ້ອື່ນອະທິບາຍ, ຜູ້ທີ່ເຂົາຮູ້ກ່ຽວກັບເລື່ອງແນວອື່ນ ກໍຄືເລື່ອງລະບົບການປົກຄອງບໍ ແນວນີ້ນີ້ນະ ວ່າມັນມີຜົນສະທ້ອນຕໍ່ຄວາມກ້າວໜ້າ, ຄວາມຈະເລີນຮຸ່ງເຮືອງຂອງປະຊາຊົນ ແລ້ວກໍຂອງປະເທດຊາດແນວໃດ. ບັດນີ້ນີ້ ວິທີສອນຂອງເຮົານະ ມັນຂາດແຄນມັນຫຍັງ? ເຮົາຢາກຮູ້ວ່າມັນບົກຜ່ອງຢູ່ບ່ອນໃດ ອັນວິທີການສັ່ງສອນຂອງຄົນລາວເຮົາ ຕັ້ງແຕ່ໃດແຕ່ໃດມາວ່າຊັ້ນຊະ ຈົນມາເຖິງຊຸມື້ນີ້ໄດ້ ຂ້ອຍຄິດວ່າຍັງບໍ່ມີຄົນສ່ວນຫຼາຍວ່າຊັ້ນນະ ຍັງບໍ່ເຫັນລະດັບ ຕັ້ງແຕ່ລະດັບຜູ້ນຳພຸ້ນແຫຼະລົງມາ ຍັງບໍ່ເຂົ້າໃຈຢູ່ ຍັງບໍ່ເຫັນວ່າຊັ້ນຊະ. ນັ້ນແມ່ນສິ່ງທີ່ມັນບົກຜ່ອງ ນັ້ນແມ່ນ ເຮົາຫັ້ນນະ ບໍ່ສອນໃຫ້ຄົນເປັນຄົນຖາມຄຳຖາມ. ການສອນໃຫ້ຄົນເປັນຄົນຖາມຄຳຖາມນີ້ ມັນເທົ່າກັນກັບ ຫຼືວ່າເຂົາເອີ້ນວ່າ equal to ພາສາອັງກິດ, ຂ້ອຍບໍ່ຮູ້ວ່າພາສາເຮົານີ້ຊິວ່າແນວໃດ. ໝາຍຄວາມວ່າມັນຄືກັນກັບແບບວ່າ ສອນໃຫ້ຄົນບໍ່ມີເຫດບໍ່ມີຜົນຫັ້ນແຫຼະ. ຄັນເຮົາບໍ່ຖາມຄຳຖາມນັ້ນແມ່ນສອນໃຫ້ຄົນບໍ່ມີເຫດບໍ່ມີຜົນ. ການບໍ່ຖາມຄຳຖາມນີ້ນະ ມັນເຮັດໃຫ້ຊີວິດ, ອັນນີ້ເວົ້າເຖິງເລື່ອງຊີວິດ, ເພາະວ່າເລື່ອງຊີວິດນີ້ ຫຼືວ່າເລື່ອງການດຳເນີນຊີວິດ, ເພາະເລື່ອງການດຳເນີນຊີວິດນີ້ນະ ມັນກ່ຽວກັບເລື່ອງປາກເລື່ອງທ້ອງ, ເລື່ອງເຈົ້າຈະມີຢູ່ມີກິນຫຼືບໍ່ ຫຼືເຈົ້າຈະບໍ່ມີຢູ່ບໍ່ມີກິນ, ຈຶ່ງວ່າມາເວົ້າເລື່ອງຊີວິດ. ມັນແນ່ນອນຢູ່ແລ້ວ ເລື່ອງຄັນເຈົ້າມີເຫດຜົນໃນຄວາມຄິດຂອງເຈົ້າ ມີເຫດມີຜົນນີ້ນະ ເລື່ອງປາກເລື່ອງທ້ອງບໍ່ແມ່ນແຕ່ເລື່ອງດຽວ. ໃນຊີວິດຂອງມະນຸດມັນມີຫຼາຍເລື່ອງ, ແຕ່ຄັນຖ້າຫາກຄົນນີ້ນະ ເປັນຄົນມີວິທີຄິດຂອງຄົນຫັ້ນນະ ມີເຫດມີຜົນນີ້ ມັນຈະໄປເວົ້າເລື່ອງຫຍັງກໍໄດ້ ມັນຈະຈະເລີນໝົດ. ຄັນເຈົ້າຫາກເປັນຄົນມີເຫດມີຜົນ ບໍ່ວ່າຈະເລີນທາງດ້ານຈະນຳພາຊີວິດບໍ ຈະເລີນທາງດ້ານແບບວ່າຈະເປັນນັກກິລາບໍ ຈະໄປປົກຄອງປະເທດບໍ ຈະໄປປົກຄອງບໍລິສັດຫຍັງກໍຕາມ ຄັນເຈົ້າມີວິທີຄິດຂອງເຈົ້ານະ ມັນຢືນຢູ່ບົນພື້ນຖານຂອງຄວາມເປັນເຫດເປັນຜົນຫັ້ນນະ ເອົາເປັນຫຼັກ ແລ້ວຈະມີຄວາມສຳເລັດໝົດ. ແຕ່ວ່າຂ້ອຍເນັ້ນໂຕທີ່ເລື່ອງກ່ຽວກັບເລື່ອງປາກເລື່ອງທ້ອງ ເພາະວ່າມັນສະທ້ອນຊີວິດເຮົາແທ້ໆ ເຮົາສາມາດເຫັນ ຫຼືວ່າປະສົບມັນຊຸມື້ຊຸມື້ວ່າຊັ້ນຊະ. ດຽວນີ້ນີ້ ມື້ນີ້ນີ້ວ່າຊັ້ນຊະ ເຫັນດ້ວຍຕາດຽວນີ້ນີ້ວ່າຊັ້ນຊະ ເຫັນດ້ວຍຄວາມປະສົບການດຽວນີ້ນີ້ ວ່າແນວນີ້ຊະເນາະ. ບັດນີ້ນີ້ ຊິໃຫ້ຕົວຢ່າງ ຄັນເຮົາບໍ່ຖາມຄຳຖາມ ຂ້ອຍບອກວ່າມັນຄືກັນກັບສອນໃຫ້ຄົນ ຄັນເຮົາສອນໃຫ້ຄົນ ຫຼືວ່າເຮົາບໍ່ເນັ້ນໜັກການຖາມຄຳຖາມຫັ້ນນະ ຄືກັນກັບເຮົາບໍ່ສອນໃຫ້ຄົນມີເຫດມີຜົນຫັ້ນແຫຼະ. ຄັນເຮົາບໍ່ມີການຖາມຄຳຖາມຫັ້ນນະ ມັນເຮັດໃຫ້ຊີວິດຂອງເຮົາ ຜູ້ໃດຜູ້ໜຶ່ງ ຊີວິດຂອງຜູ້ໃດຫາກບໍ່ຖາມຄຳຖາມວ່າຊັ້ນຊະ ຄົນລາວເຮົານີ້ຂ້ອຍຄິດວ່າເລີຍແຫຼະ 90 ເທົ່າໃດພຸ້ນແຫຼະ ເປີເຊັນພຸ້ນແຫຼະ ແມ່ນບໍ່ ເພາະວ່າວິທີສອນຂອງເຮົານະ ມັນບໍ່ເຄີຍເນັ້ນໜັກແບບວ່າການຖາມຄຳຖາມ ຖາມຄຳຖາມ ການຖາມ ແລ້ວວິທີໂຕນີ້ນີ້ນະ ການທີ່ວ່າບໍ່ເນັ້ນໜັກການຖາມຄຳຖາມນີ້ ສ່ວນຫຼາຍນີ້ເປັນວັດທະນະທຳຂອງຄົນເອເຊຍເລີຍ ບໍ່ແມ່ນແຕ່ປະເທດລາວ ຄວາມຈິງແລ້ວ ພວກເຈັກ ພວກຈີນ ພວກຍີ່ປຸ່ນ ແມ່ນຫຍັງແນວນີ້ນີ້ນະ ພວກຫວຽດ ພວກຫຍັງນີ້ ເປັນແນວນັ້ນໝົດແຫຼະ. ແຕ່ເຂົາຫາມາຮຽນຮູ້ ເພາະວ່າເຂົາໄດ້ພົບແບບວ່າ ເຂົາມາພົວພັນກັບ ຊາດຕາເວັນຕົກວ່າຊັ້ນຊະ. ແຕ່ກີ້ເຂົາກໍເປັນຄືກັນກັບເຮົາແຫຼະ ບໍ່ຕ່າງຫຍັງກັນດອກ. ເພາະວ່າສະໄໝແຕ່ກີ້ນະ ຕອນຂ້ອຍມາຕົກຢູ່ອາເມລິກາໃໝ່ໆ ຕອນນັ້ນເສດຖະກິດຂອງຍີ່ປຸ່ນມັນດັງເດ້ເນາະ ມັນແຮງ ມັນດີວ່າຊັ້ນຊະ. ອາເມລິກາເຂົາຢາກຮູ້ວ່າເປັນຫຍັງຍີ່ປຸ່ນມັນຈຶ່ງແບບວ່າ ບໍລິສັດຂອງເຂົານີ້ມີການແບບວ່າ performance ນະ ຫຼືວ່າການຄ້າຂອງເຂົາມັນດີວ່າຊັ້ນຊະ ເຂົາເປັນຍ້ອນຫຍັງວ່າຊີ້ ເຂົາຢາກເຂົ້າໃຈແນວນັ້ນ. ເຂົາໄປສັງເກດເບິ່ງວ່າວັດທະນະທຳຂອງຍີ່ປຸ່ນນີ້ມັນເປັນແນວໃດແນວນີ້ນະ. ເຂົາກໍເຫັນຂໍ້ດີ ແລ້ວເຂົາກໍຂໍ້ເສຍ ຂໍ້ເສຍນັ້ນ ຄົນຍີ່ປຸ່ນ ສະໄໝເວົ້າສະໄໝແຕ່ກີ້ເນາະ ກໍເຄີຍເປັນແບບທີ່ວ່າຂ້ອຍເວົ້ານີ້ແຫຼະ ເນັ້ນໜັກອັນແບບທີ່ວ່າປີການຂອງຜູ້ຄົນ ຜູ້ໃດຜູ້ໜຶ່ງທີ່ວ່າເປັນພະນັກງານຢູ່ໂຮງງານ ເຊັ່ນຕົວຢ່າງຊະເນາະ ໝາຍຄວາມວ່າ ອັນນ່າ ຄັນລາວຢູ່ຫັ້ນເຫິງຫັ້ນນະ ຫຼາຍໆປີ ລາວໄດ້ເລື່ອນຊັ້ນວ່າຊັ້ນ. ການທີ່ຖືກເລື່ອນຊັ້ນຂອງພະນັກງານຜູ້ນັ້ນ ບໍ່ໄດ້ຂຶ້ນຢູ່ທີ່ແບບວ່າ ອັນນ່າ ຄວາມສາມາດຂອງລາວ ແຕ່ຍ້ອນເພາະວ່າລາວໄດ້ຢູ່ຫັ້ນດົນບໍ ຫຼືອາຍຸລາວແກ່ແນວນັ້ນຫັ້ນນະ. ແລ້ວກໍຂໍ້ໜຶ່ງຫັ້ນແມ່ນ ອັນນ່າ ມັນບໍ່ຢາກມີ creativity ໝາຍຄວາມວ່າການຄິດສ້າງສັນ ພາສາໄທເຂົາວ່າ ຄວາມຄິດສ້າງສັນນະ ບໍ່ຢາກຄ່ອຍມີ ແຕ່ເນັ້ນການແບບວ່າ ເນັ້ນການແບບທີ່ວ່າໃຊ້ແຮງໃຊ້ເວລາຂ້າເອົາຫັ້ນນະ ມັນເປັນອັນນັ້ນ. ແຕ່ດຽວນີ້ນີ້ ສະໄໝນີ້ເຂົາກໍປ່ຽນແລ້ວ ພວກຍີ່ປຸ່ນປ່ຽນຫຼາຍ ແລ້ວກໍພວກໂລກ ພວກ ກໍວ່າ East Asian ຊັ້ນນະ East Asian ໝາຍຄວາມພວກຈີນພວກຫຍັງນີ້ແຫຼະ ເຂົາກໍຈະເລີນຫຼາຍດຽວນີ້ນີ້ ກໍເພາະວ່າແບບວ່າລະ ມັນຄວາມ ໂລກນີ້ມັນບໍ່ຢູ່ຄືເກົ່າ ຄວາມຄິດຄືກັນມັນກໍບໍ່ຢູ່ຄືເກົ່າ. ໝາຍຄວາມວ່າ ແຕ່ກີ້ເຈົ້າເຄີຍເປັນແບບນີ້ ບໍ່ໝາຍຄວາມວ່າເຈົ້າຈະເປັນອັນນັ້ນເລີຍ ເປັນແນວນັ້ນຕະຫຼອດໄປ. ໝາຍຄວາມວ່າເຂົາກໍປ່ຽນແປງໄດ້ ສະນັ້ນຄົນລາວເຮົາກໍສາມາດປ່ຽນແປງໄດ້ຄືກັນ. ອັນນ່າ ແລ້ວກໍແບບວ່າ ສິ່ງທີ່ເຂົາເຫັນຫັ້ນນະ ສິ່ງທີ່ວ່າຂໍ້ບົກຜ່ອງທີ່ເຂົາເຫັນກໍແມ່ນບໍ່ສະໜັບສະໜູນການ ອັນນ່າ ແບບວ່າເຂົາເອີ້ນວ່າ question authority ຫັ້ນນະ ໝາຍຄວາມວ່າ ຄັນວ່າຜູ້ໃຫຍ່ເວົ້າຫຍັງ ຜູ້ທີ່ມີອາວຸໂສ ມີອາຍຸສູງບໍ ຫຼືວ່າຜູ້ໃຫຍ່ເປັນພໍ່ເປັນແມ່ເວົ້າຫຍັງ ລາວຢ່າໄປຖາມເຂົາໄດ້ ຢ່າໄປຕ້ານເຂົາໄດ້ ແນວນີ້ນີ້ນະ. ແບບວ່າ ອັນນັ້ນເຂົາເອີ້ນວ່າແບບບໍ່ສະໜັບສະໜູນການຖາມຄຳຖາມ ຫຼືວ່າບໍ່ໃຫ້ໄປຖຽງເຂົາເຈົ້າວ່າຖືກຫຼືບໍ່ຖືກ ບໍ່ໃຫ້ເຮັດອັນນັ້ນ. ການສົ່ງເສີມແບບນັ້ນນະ ມັນເຮັດໃຫ້ມັນມີຂໍ້ແບບ ກໍແບບວ່າຫັ້ນແຫຼະ ເປັນນິໄສ ເປັນແບບທີ່ວ່າ ມີຫຍັງເກີດຂຶ້ນກໍ ຖືກບໍ່ຖືກກໍບໍ່ຮູ້ຈັກ ຢູ່ໝູດຢູ່ກົ້ມຫົວຢູ່ແນວນັ້ນຫັ້ນນະ. ມັນເປັນນິໄສມາເລີຍຫັ້ນນະ ມັນເປັນມາແຕ່ໃດແຕ່ໃດ ແຕ່ໃດແລ້ວວ່າຊັ້ນຊະ ດົນໆມາແລ້ວ ຈົນມາເຖິງຊຸມື້ນີ້ແຫຼະ ຍັງມີອັນນ່າ ອັນຄວາມເປັນນິໄສແບບນີ້ຢູ່ວ່າຊັ້ນຊະ. ອັນນ່າ ການບໍ່ຖາມຄຳຖາມນີ້ນະ ມັນເຮັດໃຫ້ຄົນຫັ້ນນະ ບໍ່ຮູ້ ບໍ່ມີຈຸດໝາຍປາຍທາງຂອງຊີວິດ. ອັນນີ້ເວົ້າເລື່ອງຊີວິດ. ຄັນເຈົ້າບໍ່ຖາມ ອັນນ່າ ຄຳຖາມວ່າ ຂ້ອຍເກີດມາໃນໂລກນີ້ນະ ຂ້ອຍເກີດມາເພື່ອເຮັດຫຍັງ? ຂ້ອຍຢາກມີອາຊີບແນວໃດ? ຂ້ອຍຢາກມີຄອບຄົວແບບໃດ? ຂ້ອຍຈະມີລູກຈັກຄົນ? ຂ້ອຍຈະໄປເຮັດຫຍັງກິນ? ອາຊີບຂ້ອຍມັນຕ້ອງແມ່ນຫຍັງ? ຂ້ອຍຢາກເປັນຊາວນາບໍ? ຂ້ອຍຢາກເປັນ ອັນນ່າ ນາຍໝໍບໍ? ຂ້ອຍຢາກເປັນທະຫານບໍ? ຂ້ອຍຢາກເປັນຫຍັງກໍຕາມ. ແຕ່ກໍຖາມຕໍ່ໄປອີກບາງເທື່ອນະວ່າ ຄັນຂ້ອຍຢາກເປັນນາຍໝໍນີ້ ເປັນຫຍັງຂ້ອຍຍັງຢາກເປັນນາຍໝໍ? ຄັນຂ້ອຍຢາກໄປເປັນຊາວນາ ເປັນຫຍັງຂ້ອຍຍັງຢາກໄປເປັນຊາວນາ? ເຫັນບໍ່? ການຖາມຄຳຖາມນີ້ ມັນຈະເຮັດໃຫ້ເຈົ້າຮູ້ວ່າ ຈຸດໝາຍປາຍທາງຂອງຊີວິດຂອງເຈົ້າມັນແມ່ນຫຍັງ. ຄັນເຈົ້າຮູ້ຈຸດໝາຍປາຍທາງຂອງຊີວິດຂອງເຈົ້າ, ສົມມຸດວ່າເຈົ້າວ່າແນວນີ້ຊະ, ອັນນ່າ ເຈົ້າຖາມແນວນີ້ຊະ, ເຊັ່ນຕົວຢ່າງຢູ່ປະເທດອາເມລິການີ້ນະ, ປີການຂອງການເຮັດວຽກນີ້ນະ ມັນມີຂໍ້ຈຳກັດ, ໝາຍຄວາມວ່າເຈົ້າໄປຮອດອາຍຸປະມານ 75 ບໍ ເຈົ້າຕ້ອງໄດ້ລາອອກການເຈົ້າໄດ໋. ສະນັ້ນໝາຍຄວາມວ່າແຕ່ລະຄົນ ແຕ່ລະຄົນນີ້ນະ ຈະມີເວລາຈຳກັດທີ່ຈະໄປຫາເງິນ. ເປັນຫຍັງມັນຈຶ່ງມີຄວາມສຳຄັນ? ເພາະວ່າຄັນວ່າມັນໄປຮອດອາຍຸເຈົ້າໄປເຖິງ 75 ອັນນີ້ ເຈົ້າຕ້ອງຖືກ ອັນນ່າ ລາອອກແມ່ນບໍ່? ເຈົ້າບໍ່ຢາກລາອອກ ເຈົ້າກໍຕ້ອງໄດ້ລາອອກ. ຄັນເຈົ້າລາອອກແລ້ວ ເຈົ້າຊິມີເງິນພໍບໍ່ທີ່ຈະໄປລ້ຽງຊີວິດຂອງເຈົ້າຈົນຮອດມື້ເຈົ້າຕາຍຫັ້ນນະ? ຄັນຖ້າເຮົາຫາກບໍ່ເຫັນໂຕນີ້ ເຮົາບໍ່ເຂົ້າໃຈເລື່ອງນີ້ນີ້ນະ ເຮົາຈະບໍ່ຮູ້ວ່າເຮົາຕ້ອງເຮັດຫຍັງແມ່ນບໍ່? ເພາະເຮົາບໍ່ເຂົ້າໃຈ ເຮົາບໍ່ເຫັນ ອັນນ່າ ຄ້າຍໆວ່າເຮົາບໍ່ຮູ້ຈຸດໝາຍຂອງເຮົາຫັ້ນແຫຼະ. ໝາຍຄວາມວ່າ ຄັນເຈົ້າຮູ້ວ່າ ໂອ້ ຂ້ອຍມີແບບປະມານ 30 ປີ ຂ້ອຍມີປະມານ 20 ປີ ຂ້ອຍມີເວລາປະມານ 20 ປີ 30 ປີບໍ 50 ປີບໍ ຂ້ອຍຈະຕ້ອງເຮັດຫຍັງຈຶ່ງຈະມີເງິນພຽງພໍທີ່ຈະວ່າ ຫຼັງເວລາຂ້ອຍໄປເຖິງອາຍຸທີ່ຂ້ອຍຕ້ອງແບບວ່າລາອອກການ ຈາກອອກການ ອອກງານຫັ້ນນະ ແລ້ວຂ້ອຍຕ້ອງເຮັດການແນວໃດ ຂ້ອຍຕ້ອງມີອາຊີບແບບໃດ ຂ້ອຍຈຶ່ງຈະ ຫຼືວ່າຂ້ອຍຈະເຮັດ 10 jobs ບໍ 20 jobs ບໍ ຫຍັງແນວນີ້ຫັ້ນນະ ເພື່ອວ່າຂ້ອຍຈະມີເງິນພຽງພໍທີ່ຈະ ເວລາຫຼັງຈາກຂ້ອຍ retire ແລ້ວຫັ້ນນະ ແລ້ວຂ້ອຍຈະມີເງິນພຽງພໍທີ່ຈະມາອຸດໜູນ ຫຼືວ່າມາລ້ຽງຊີວິດຂອງຂ້ອຍຊຳຊາໄປເຖິງມື້ຂ້ອຍຕາຍ ວ່າແນວຊີ້ຊະ. ຄັນເຈົ້າບໍ່ເຂົ້າໃຈແນວນີ້ ສ່ວນຫຼາຍເຈົ້າກໍຄ້າຍໆວ່າບໍ່ມີອັນນ່າ ບໍ່ມີແຜນການ ຫຼືວ່າບໍ່ວາງແຜນວ່າ ບໍ່ມີການວາງແຜນວ່າ 50 ປີ 30 ປີນີ້ຂ້ອຍຕ້ອງເຮັດຫຍັງ ຂ້ອຍຕ້ອງເຮັດແນວໃດ ຂ້ອຍຈຶ່ງຈະມີເງິນ. ອັນນີ້ລະມັນເປັນແນວນັ້ນແຫຼະ. ຄັນຊີວິດຫາກບໍ່ມີແບບວ່າ ຊຸມື້ນີ້ນະ ຄົນລາວເຮົານີ້ ຂ້ອຍຄິດວ່າຢູ່ເມືອງລາວ ແລ້ວກໍຢູ່ເມືອງອາເມລິກາ ຢູ່ເມືອງນັ້ນກໍ ຢູ່ເມືອງໃດກໍຕາມ ຢູ່ປະເທດໃດກໍຕາມ ຍັງຫຼາຍຄົນຍັງບໍ່ເຂົ້າໃຈໄດ້ ຍັງບໍ່ຮູ້ໄດ້ກ່ຽວກັບເລື່ອງແນວນີ້. ແຕ່ຂ້ອຍກໍບໍ່ຮູ້ຄືກັນ ຂ້ອຍກໍຈຶ່ງຫາມາຮູ້ນີ້ ຈຶ່ງມີແບບວ່າມີຄວາມເຂົ້າໃຈນີ້ມາເວົ້າກັນຟັງ. ຂ້ອຍກໍບໍ່ຮູ້ຄືກັນແຕ່ກີ້ນະ ບໍ່ວ່າແຕ່ກີ້ແຫຼະ ຫາມາຮູ້ນີ້ນະ ເວົ້າຄວາມຈິງແລ້ວ. ສະນັ້ນ ການທີ່ວ່າເຮົາຮູ້ ອັນນ່າ ເຮົາຮູ້ ອັນນ່າ ວ່າແນວໃດ ຈຸດໝາຍປາຍທາງນີ້ນະ ກ່ອນຈະຮູ້ຈຸດໝາຍປາຍທາງນີ້ ມັນກໍມາຈາກແບບວ່າ ການຖາມຄຳຖາມແລ້ວ ຂ້ອຍຢາກເຮັດຫຍັງ? ຂ້ອຍຢາກໄດ້ຫຍັງ? ຂ້ອຍຢາກເປັນຫຍັງ? ຊີວິດຂອງຂ້ອຍນີ້ຈະໃຊ້ມັນໄປແນວໃດ? ເກີດມາໃນຊີວິດນີ້ ຈຸດໝາຍທີ່ ສິ່ງທີ່ມີຄວາມໝາຍທີ່ສຸດໃນຊີວິດຂອງຂ້ອຍນີ້ມັນແມ່ນຫຍັງ? ຄັນເຈົ້າບໍ່ຖາມແນວນີ້ນີ້ ເຈົ້າຈະບໍ່ຮູ້ຈັກຈຸດໝາຍ. ຄັນເຈົ້າຫາກບໍ່ຮູ້ຈັກຈຸດໝາຍ ເຈົ້າຈະບໍ່ມີແຜນການ ບໍ່ມີການວາງແຜນຂອງຊີວິດ ເພື່ອຈະໄປເຖິງຈຸດໝາຍໂຕນັ້ນນະ. ອັນນີ້ນີ້ຂ້ອຍຄິດວ່າເປັນຮາກ ເປັນເຫດຜົນເລິກໆ ທີ່ເຮັດໃຫ້ຄົນລາວຫັ້ນຂາດຄວາມຈະເລີນ ຂາດຄວາມຮຸ່ງເຮືອງ ເຮັດໃຫ້ຊີວິດຫັ້ນບໍ່ສຳເລັດ ເຮັດໃຫ້ຊີວິດຫັ້ນບໍ່ສຳເລັດທາງດ້ານເລື່ອງການງານ ບໍ່ສຳເລັດທາງດ້ານເລື່ອງເປັນນັກຮຽນ ບໍ່ສຳເລັດທາງດ້ານໃນຊີວິດວ່າຊັ້ນຊະ. ສຳເລັດທີ່ນີ້ໝາຍຄວາມວ່າມີຢູ່ມີກິນຫັ້ນແຫຼະ ບໍ່ຍາກບໍ່ລຳບາກປານໃດວ່າຊັ້ນຊະ. ອັນນີ້ຂ້ອຍຄິດວ່າມັນແມ່ນເຫດຜົນເລິກໆທີ່ສຸດ. ສະນັ້ນ ວິທີສອນລູກສອນຫຼານຫັ້ນນະ ແມ່ນສອນໃຫ້ເຂົາຫັ້ນເປັນຄົນຖາມຄຳຖາມ. ມັນສ່ຳກັນກັບວ່າສອນໃຫ້ຄົນຫັ້ນເປັນຄົນມີເຫດມີຜົນຫັ້ນແຫຼະ. ຄັນເປັນ ອັນນັ້ນແມ່ນການສອນລູກສອນຫຼານ ຄວນຕ້ອງເຮັດແນວນັ້ນ. ຄັນຍັງບໍ່ທັນ ຜູ້ໃດຍັງບໍ່ທັນຮູ້ນະ ຂ້ອຍຄິດວ່າສ່ວນຫຼາຍມັນບໍ່ຮູ້. ແລ້ວມັນເລື່ອງທີ່ຂ້ອຍເອົາມາເວົ້ານີ້ ຢູ່ໂຮງຮຽນເຂົາບໍ່ມີສອນ. ຂ້ອຍຮູ້ແນວນີ້ມາກໍແບບຂ້ອຍເຄີຍເວົ້າໃຫ້ຟັງ ຍ້ອນຄວາມຜິດພາດໃນຊີວິດຂອງຕົວເອງ ປະກອບໄປດ້ວຍຕົວເອງກໍເປັນຄົນແບບທີ່ ແບບວ່າຂ້ອຍຮຽນຝຶກແບບວ່າພາວະນາແຫຼະ ມັນເຮັດໃຫ້ເປັນຄົນສັງເກດ. ແຕ່ກີ້ຂ້ອຍກໍບໍ່ເປັນຄົນສັງເກດ ຈຶ່ງເຮັດໃຫ້ບໍ່ຮູ້ ຫຼາຍປີມາບໍ່ຮູ້ ເສຍເວລາຫຼາຍ. ສະນັ້ນ ຈຶ່ງເອົາອັນນີ້ນີ້ມາເວົ້າໃຫ້ກັນຟັງ ຫວັງວ່າມັນຈະມີປະໂຫຍດຕໍ່ພວກເຈົ້າ. ຄັນອັນໃດບໍ່ແຈ່ມແຈ້ງ ຂໍໂທດເດີ ເພາະວ່າບໍ່ໄດ້ຕຽມໃດ ຂ້ອຍເວົ້ານີ້ນະ ຂ້ອຍພໍຄືວ່າ ຄ້າຍໆແບບວ່າຈື່ເອົາໜ້ອຍໜຶ່ງ ຄິດວ່າຊິເວົ້າຫຍັງແລ້ວມາເວົ້າຫັ້ນນະ. ສະນັ້ນມັນອາດຈະບໍ່ມີຄວາມແຈ່ມແຈ້ງປານໃດ ຂໍໂທດເດີ. ໂອເຄ ຂ້ອຍຄິດວ່າວິດີໂອໂຕນີ້ນີ້ ກໍແມ່ນໜຶ່ງໃນວິດີໂອທີ່ຂ້ອຍຄິດວ່າມັນຈະມີຄວາມ ທີ່ວ່າມັນບໍ່ມີຫຍັງອີກແລ້ວທີ່ຈະດີກວ່ານີ້ ຂ້ອຍຄິດວ່າຈະມາຝາກພໍ່ແມ່ພີ່ນ້ອງຂອງເຮົາເດີ. ແຕ່ກໍວ່າບໍ່ໄດ້ ໃນອະນາຄົດຈະຊອກຫາເລື່ອງທີ່ມັນມີປະໂຫຍດມາເວົ້າໃຫ້ຟັງອີກເນາະ. ໂອເຄ ເຈີກັນໃໝ່ເດີ. ໂຊກດີປີໃໝ່ ສະບາຍດີ.